ໂອເຄນະຄັບຜົມ ຈັງຫວະນີ້ເຮົາ ເຮົາຊິພາໄປເລາະຕະຫຼາດເຂດ ຕະຫຼາດເຂດ ທີ່ແບບຄົນແບບນັກສຶກສາ ມຊ ນະ ມັກໄປ ມັກໄປຢູ່ ເປັນຕະຫຼາດທີ່ໃຫຍ່ເນາະ ໃນເຂດນີ້ແມ່ນບໍ່? ເຂດດົງໂດກ ເຂດມະຫາວິທະຍາໄລແຫ່ງຊາດ. ແມ່ນໃຫຍ່ລະດັບໜຶ່ງເລີຍ ແຕ່ວ່າມັນກໍມີຫຼາຍຕະຫຼາດເນາະ. ແມ່ນ. ເຈົ້າໄດ້ຢູ່ເຂດໃດຊະ? ຮະ? ເຈົ້າຢູ່ເຂດໃດ? ຂ້ອຍຫວາ? ເຂດສີ່ ວິໄລ. ຮະ? ສີ່ວິໄລ. ສີ່ເຮືອງ. ສີ່ເຮືອງ ສີ່ເຮືອງ. ເຈົ້າເດ ເຂດໃດ? ຂ້ອຍຢູ່ດົງ. ດົງ ດົງໂພສີ. ບໍ່. ດົງຫຍັງ? ດົງຄຳສະຫວາດ. ຄຳສະຫວາດ. ຂ້ອຍຢູ່ຫ້ວຍ. ຫ້ວຍໃດ? ຫ້ວຍໄຊ. ຮະ? ຫ້ວຍໄຊ. ຫ້ວຍບົກ. ເອີ ຄ້າເນາະ ຮ້ານຄ້າ ຮ້ານຄ້າທີ່ຫໍຊີເກມ. ແມ່ນ ໃຫ້ໃຊ້ສຳລັບນັກສຶກສາ ຄົນທົ່ວໄປເນາະ ປະຊາຊົນທົ່ວໄປກໍມາຊື້ໄດ້. ແມ່ນ ຊິເອີ້ນວ່າແຖວນີ້ເປັນແບບເຂດຂ້າງຫໍຊີເກມ. ແມ່ນໆໆໆ ຂ້າງຫໍຊີເກມ ລ້ຽງຊີບນັກສຶກສາເນາະ. ແມ່ນແລ້ວ ລ້ຽງຊີບ ເພື່ອໃຫ້ນັກສຶກສາຢູ່ລອດຕໍ່ໄປ. ອາຫານຢູ່ນີ້ກໍບໍ່ຄ່ອຍໄດ້ແພງຫຼາຍເນາະ ກໍສຳລັບນັກສຶກສາຄືເຮົາເນາະ ກໍຖືວ່າໂອເຄເລີຍ. ແມ່ນ. ເພາະວ່າປະຢັດເງິນໄດ້ໄປຫຼາຍເລີຍ ເງິນກໍບໍ່ແພງ 10 ປາຍພັນບໍ 15 ກໍອີ່ມແລ້ວແມ່ນບໍ່? ແມ່ນ ອີ່ມແລ້ວ ຊື້ສັກນະ ຢ່າງສອງຢ່າງກໍອີ່ມແລ້ວ ເຮົາກິນຄົນດຽວ. ອັນນີ້ກໍຄື ແຊກັບໝູ່ກໍແຮ່ງດີເລີຍ. ອັນກໍຄືເປັນຮ້ານຂອງກິນຂອງນັກສຶກສາຢູ່ທີ່ແບບພັກຢູ່ຫໍພັກຊີເກມເນາະ ລາຄາກໍຊິເບົາໆ ປະຢັດດີ ຖືກດີ ແມ່ນບໍ່? ແມ່ນ. ແລ້ວກໍໄດ້ຫຼາຍ ອີ່ມນຳ. ເລີ່ມຕົ້ນເທົ່າໃດ? 10 ພັນ 12 ພັນ 12 ພັນ 10 ພັນຊະ ເລີ່ມຕົ້ນ 10 ພັນ ປະມານ 20 ບາດ ປະມານນີ້. ຖືກ 18 ບາດ 19 ບາດ 20 ບາດ ປະມານນີ້. ນີ້ຊິເປັນທາງຂຶ້ນຂອງຫໍພັກຊີເກມເນາະ. ອັນນີ້ກໍເປັນທາງ ມຊ ມະຫາວິທະຍາໄລແຫ່ງຊາດ ທາງກັບເມື່ອກີ້ນີ້ເອງ ທາງກັບເມື່ອກີ້ ໂຕເຮົາມາທຳອິດເນາະ ທາງໄປຕະຫຼາດເຂດ. ຂ້າງໜ້າຊິເປັນຕະຫຼາດເຂດເນາະ. ອັນນີ້ເປັນອ້ອມແອ້ມຂອງມັນ. ໂອ້ ຫົນທາງເປື້ອນເລີຍວະ. ໂອ້ ບໍ່ໄດ້ ບໍ່ໄດ້ ພີ່ ບໍ່ໄດ້ ພີ່ ດຣາມາ ດຣາມາຫັ້ນບໍ່? ດຽວດຣາມາຫັ້ນບໍ່? ບໍ່ໄດ້ເນາະ. ເອົາ ຕອນນີ້ເຂົ້າມາແລ້ວເນາະ. ເປັນສະຖານທີ່ຝາກລົດແມ່ນບໍ່? ຄັນເທົ່າໃດຝາກລົດຢູ່ນີ້? 30,000 3 ກີບແຮະ 3 ພັນ. ນີ້ເນາະ ຍຳຈີນເນາະ. ຮະ? ຍຳຈີນເນາະ ນີ້ເນາະ. ຍຳຈີນ ແຕ່ຂາຍຢູ່ລາວ. ເລີ່ມຕົ້ນຂາຍ ເຂົາຂາຍແນວໃດ? ຂາຍຕາມນ້ຳໜັກ ນ້ຳໜັກເທົ່າໃດ? ໂອ້ ບໍ່ຮູ້ຄືກັນ ໄດ້ປະມານ 10 ປາຍພັນນີ້ແຫຼະ. ຫຼັງຈາກທ່ານຜູ້ເບິ່ງເບິ່ງອັນນີ້ເນາະ ໜ້າຈະແບບຫິວເຂົ້າແລ້ວ ດຽວເຮົາຊິພາໄປເບິ່ງຂອງກິນກ່ອນ ມັນມີຫຍັງແດ່. ຮະ? ທ່ານຜູ້ເບິ່ງຫິວເຂົ້າ. ເອົາວະ ຊິພາໄປເບິ່ງຂອງກິນກ່ອນ. ໂອ້ ຂອງກິນຢູ່ນີ້ຖືວ່າແຊບຫຼາຍເນາະ. ເອີຍ ຍັງບໍ່ກິນ ຍັງບໍ່ກິນ. ເຮີ້ຍ ດຽວ ມີປີ້ງ ມີຕຳ ມີເຝີ ມີເຂົ້າປຽກ ໂອ້ ມີຫຼາຍຢ່າງ. ຄືບ້ານເນາະ ເອີ ມີແບບທົ່ວໄປເນາະ ຄືແບບ ຄິດວ່າແບບໜ້າຈະຄືຢູ່ໄທແຫຼະ ເປັນຮ້ານແບບທົ່ວໄປເນາະ ແມ່ນ ຂອງກິນຂອງຫຍັງປະມານນີ້ເນາະ. ອາຫານບ້ານເຮົາ. ກິມຈິລາວເອີ້ນວ່າ ເອີ ກິມຈິລາວ ກິມຈິລາວອັນນີ້ນະ. ປີ້ງເອົາໄປປີ້ງ ປາປູ ປະມານນີ້ເນາະ. ຫຼັງຈາກທີ່ແບບຍ່າງເຂົ້າມາ ເມື່ອກີ້ກໍເປັນແບບໂຊນຂອງກິນສຸກ ອັນນີ້ມາໂຊນປາດິບ ແລ້ວກໍຊີ້ນ. ໂລໃດ ໂລໃດຊີ້ນນີ້? ຖາມຄືແຕ່ຈະຊື້ນີ້ ໄປບໍ່ເປັນເລີຍ. ໂລໃດ? ກູຈະກັບ. ອໍ ມີຊີ້ນໝູລາວ ໂລໃດ? ປະມານນີ້ນະ ປະມານ ຊ້າຍ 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 ຊ້າຍ. ບໍ່ເຄີຍຊື້. ໄປເບິ່ງໄກ່ກ່ອນນະ ເບິ່ງເປັດກ່ອນ. ໃຊ່. ນີ້ກໍເປັນໂຊນແບບປາຫຍັງເນາະພວກນີ້. ຫຼັງຈາກທີ່ເຮົາຍ່າງມາໂຊນແບບຂອງກິນສຸກ ກໍຊິເຈີແບບໂຊນປາໂຊນຫຍັງ. ເຮົາຍ່າງມາຕໍ່ອີກກໍເຈີໄກ່ເນາະ ໝູ ໄກ່. ເປັດກ່ອນແລ້ວກໍຊິໄກ່. ເອີ ເປັດກ່ອນຊິໄກ່ ໄກ່ດຳ. ຄືແບບຄືຢູ່ໄທແຫຼະເນາະ ກໍຄິດວ່າໜ້າຈະຄືກັນ. ແມ່ນ ໂອ້ ເພາະວ່າຂ້ອຍບໍ່ເຄີຍໄປໄທ. ແມ່ນບໍ່? ແຕ່ແບບຕາມທີ່ໄປໄທນະ ໄປແບບໜອງຄາຍໃກ້ໆເນາະ ມັນກໍແບບອາຫານຊິແບບຕາຊື່ກ່ອນນັ້ນ ອາຫານມັນຊິແບບຫຼາກຫຼາຍກ່ອນຫັ້ນນະ. ບໍ່ຄືຢູ່ນີ້ ອາຫານມັນຊິແບບຊ້ຳກັນເອງ. ແມ່ນ ອາຫານຢູ່ໄທຖືວ່າຫຼາກຫຼາຍ. ອັນນີ້ກໍຄືຫຍັງ? ຍຳຈີນ. ໄປ ເຮົາຍ່າງໄປເບິ່ງອັນນີ້ກ່ອນ ແລ້ວຈຶ່ງຍ່າງຂຶ້ນໄປເທິງ. ທາງອັນໂຕທີ່ເຮົາຍ່າງເຂົ້າມາ ມັນຈະເປັນໂຊນແບບຂອງກິນ ພວກຂອງກິນ ເປັນລ້ວນໆເລີຍ ຂອງກິນ ແມ່ນ ຂອງກິນຈີນ ຂອງກິນຈີນ ແມ່ນນີ້. ແຕ່ຖ້າແບບເຮົາຍ່າງໄປອີກບ່ອນໜຶ່ງ ຢູ່ບ່ອນເທິງເນາະ ຊິເປັນແບບໂຊນແບບພວກຂາຍເສື້ອຜ້າເສື້ອຫຍັງຫຼາຍ. ດຽວເຮົາຊິພາໄປເບິ່ງ ດຽວຖ່າຍໂຕນີ້ໃຫ້ເບິ່ງກ່ອນແມ່ນບໍ່? ແມ່ນເນາະ ມີເຂົ້າຕົກເຂົ້າຕົ້ມ ເຂົ້າມົງເຂົ້າໝີ່ ມີເບິດ. ເອົາ ເຮົາມາຢູ່ ຄືມາຢູ່ວັດເກົ່າ ບໍ່ໃຫຍ່ຫຼາຍເນາະ ອອກໄປອອກມານີ້ ກັບຜະລິດຕະພັນໃໝ່ ຍ່າງເຂົ້າມາ ຍ່າງເຂົ້າມາ ຢ່າຖອຍຫຼັງ ນ້ຳຢາຊັກຜ້າ ນ້ຳຢາຊັກເຄື່ອງ ຊື້ມັນແຖມນັ້ນເດີ ເທ່ແທ້ວະ ເທ່ເວີຍ ເທ່ເວີຍ ຊື້ແຖມນັ້ນເທ່ເລີຍ ສຽງແບບ ສຳນຽງແບບບໍ່ໄດ້ ສຳນຽງແບບບໍ່ໄດ້ ນີ້ກໍຄືແບບໂຊນນ້ຳ ແລ້ວກໍນ້ຳປັ່ນ ມີໝາກພ້າວນຳ I am coconut, coconut, coconut. ຕອນນີ້ເຮົາກະຍ່າງແບບອ້ອມແລ້ວເນາະ ໂຊນແບບຂອງກິນອີ່ຫຍັງ ເຮົາຊິພາຍ່າງຂຶ້ນໄປເບິ່ງໂຊນເສື້ອຜ້າ ແມ່ນບໍ່? ວ່າມັນຊິກວ້າງສ່ຳໃດ. ມັນຊິຂຶ້ນໄປເທິງອັນ ມາກັບຄູ່ຫູເຮົາເນາະ ເພາະວ່າເບິດຫ້ອງເນາະ ມີຢູ່ນຳກັນສອງຄົນ ຜູ້ຊາຍສາມຄົນ ຜູ້ໜຶ່ງຄາກິນເຂົ້າ ແລ້ວເຮົາກໍບໍ່ຮູ້ວ່າຊິຫຼິ້ນນຳໃຜ. ທີ່ຈິງໃຈແທ້ຂ້ອຍກໍບໍ່ຢາກຫຼິ້ນກັບມັນນັ້ນລະ ມັນຊົ່ວ ແຕ່ຈຳໃຈເນາະ ຫຍອກໆ. ຈາກທີ່ເຮົາຂຶ້ນມາທີ່ໂຊນຂອງກິນ ຂຶ້ນມານີ້ຈະເປັນພວກຂາຍເຄື່ອງເສື້ອຜ້າ. ຈັ່ງນີ້ກໍຖືກຕິດລິຂະສິດເດີ ລິຂະສິດຫຍັງ? ລິຂະສິດທະນາເຂດ ຖ່າຍຫວາ? ໂອ້ ໂຫດໂພດເລີຍນະ. ໂຊນແບບເຄື່ອງປະດັບ ມີອີ່ຫຍັງທົ່ວໄປ. ເຮີ້ຍ ສັງເກດວ່າຍ່າງເຂົ້າມາເຫັນກ້ອງວົງຈອນຫຼາຍຂະໜາດ ມີທຸກຮ້ານເນາະ. ເຮີ້ຍ ຂ້ອຍບໍ່ເຫັນນະ. ຄັນບໍ່ມີນີ້ໝໍນີ້ຊິລັກ. ໂອ້ ກວ້າງເຕີບເນາະ ຍ່າງມາ ເນື້ອທີ່ເທົ່າໃດ ເນື້ອທີ່? ອາດຊິປະມານ 236 ພັນ. ມົວລະ ກວ້າງເຕີບ ຫຼາຍຕາເລີຍເຮົາ. ນີ້ ຍັງສຸດພຸ້ນອີກ. ໄປທາງນີ້ກໍໄດ້ນະ. ກວ້າງນີ້ປະມານເກືອບ 100 ເລີຍເນາະ ກວ້າງເນາະ ເກືອບ 200 ຍາວ 200 ຍາວປະມານເກືອບ 200 ກວ້າງປະມານ 100. ໂອ້ ເສື້ອງາມ. ລວມເປັນເທົ່າໃດວະ? 300 ຕາແມັດຕິບໍ ປະມານນີ້. ມຶງຮູ້ໄດ້ຈັ່ງໃດ? 300 400 ຕາແມັດ. ມຶງຮູ້ໄດ້ຈັ່ງໃດດຽວນີ້? ຂ້ອຍເດົາເອົາ ຖ້າຜິດບໍ່ຜິດກະ ຖ້າຜິດຫຼືຖືກນີ້ກະບໍ່ຕ້ອງນັ້ນເນາະ ຂ້ອຍກະເດົາເອົາ. ແຕ່ວ່າກະກວ້າງເຕີບເນາະ ກວ້າງເຕີບ ກວ້າງເຕີບ. ເຄື່ອງປະມານເນີ້ຍ ອັນນີ້ແມ່ນຫຍັງ ຊັ້ນລຸ່ມຫວາ? ຊັ້ນລຸ່ມມັນເປັນບ່ອນຝາກລົດເນາະ ຝາກລົດ. ອໍ ຝາກລົດໃຫຍ່. ຄັນຜູ້ໃດມາກະຝາກລົດຢູ່ລຸ່ມເດີ. ອໍ ຝາກລົດລຸ່ມ ລົດໃຫຍ່ທາງນີ້ ລົດໃຫຍ່ ຍ່າງລົງເລີຍ ປະມານນີ້ເນາະ. ໂອ້ ໄປຮ້ານອາຫານ ຄືຫຼາຍ. ທາງພຸ້ນກໍຈະເປັນຮ້ານອາຫານເນາະ ຮ້ານອາຫານ ອາຫານຕູ້ແກ້ວ ພໍແບບໄຮໂຊໜ້ອຍໜຶ່ງ ແມ່ນບໍ່? ຄືຊິແມ່ນແຫຼະ. ບຸ ນັ້ນແຫຼະ ຄືຊິແມ່ນ ກໍປະມານນີ້ ນີ້ ມີຄວາມເປັນໄປໄດ້ ເຂົ້າໄປເບິ່ງ. ເຮົາກໍຍ່າງມາສຸດແລ້ວເນາະ ໜ້າຈະແມ່ນແຫຼະ. ໄປ ລ້ຽວຊ້າຍເຮົາ. ໃຜມີເງິນເຮົາຊິມາກິນໃຫ້ເບິ່ງ ໄວ້ອັນໄດ້ເງິນຈາກຢູທູບກ່ອນ. ອອກທາງໃດວະ? ທາງນີ້ວະ? ໄປ ບໍ່ ຕ້ອງອອກໄປ. ນີ້ປະມານນີ້. ໂອ້ ຄັກຫຼາຍເນາະ ງາມຫຼາຍ. ຖ້າແບບ ຖ້າຜູ້ຕິດຕາມຂ້ອຍຮອດ 1000 ຂ້ອຍຊິແກ້ເສື້ອເລາະເກັບຂອງ ຂ້ອຍຊິແກ້ເສື້ອ. ໂອ້ ມັນເລາະຢູ່ນີ້ນະ. ຂ້ອຍຊິແກ້ເສື້ອແບບ ຂ້ອຍຊິແກ້ເສື້ອຂີ່ລົດເລາະນະ ແລ້ວໃສ່ເສື້ອກ້າມຫັ້ນນະ ແຕ້ມໃສ່ ບໍ່ນະ ແກ້ອອກເບິດເລີຍ ນະ ແກ້ອອກເບິດເລີຍ ແລ້ວກໍໃສ່ແຕ່ສະລິບ. ໂຫດໂພດ. ລົງທາງໃດ? ທາງພຸ້ນປະ. ກໍມາສຸດແລ້ວເນາະ. ຈິງມັນລົງທາງນີ້ນະ ທີ່ເຮົາບໍ່ຢາກລົງ ກໍມີອະນຸສິດນະ ເພາະແບບຂົນສົ່ງ. ນີ້ເຈົ້າຂອງອະນຸສິດ ແນ່ ລູກຊາຍອັນປະທານບໍລິສັດ ລູກຊາຍ ກຳລັງຈະຮັບກິດຈະການຕໍ່ຈາກພໍ່ ຕໍ່ຈາກພໍ່. ຂ້ອຍເດ້ພໍ່ນະ ພໍ່ຊື່ ມາກ ຊັກເຄີແບີ ຊື່ແທ້ ຄົມສັນ ຄົມສັນແຊຫຍັງ? ແຊໄວຟາຍ ແຊໄວຟາຍ ເນັດຊິເບິດ. ປະມານນີ້ເນາະ ເຮົາກະຍ່າງລົງມາແລ້ວຈາກຕະຫຼາດເຂດ ປະມານນີ້ ສະພາບໂດຍລວມກະປະມານນີ້. ນີ້ ອັນນີ້ເປັນທາງໜ້າ ຄືແຄມທາງ ອັນນີ້ກະເປັນທາງເຂົ້າທາງໜ້າຕະຫຼາດເຂດເນາະ. ບ່ອນເຮົາເຂົ້າບ່ອນໃດ? ເຮົາເຂົ້າບ່ອນນັ້ນ ທຳອິດຈາກແລກໆ. ອັນນີ້ກະຄືໄປ ມຊ ໄປ ມຊ. ອັນນີ້ກະຮ້ານຂາຍຂະໜົມປັງນະຄັບຜົມ ໃຜທີ່ຍັງໄມ່ຮູ້. ຢືນອ້າປາກເບິ່ງ ຢືນອ້າປາກຄືບ້ານນອກເຄີຍເຫັນນະ. ອະໄລເນ່ຍ ອະໄລຂອງມັນ. ໄປ ເຮົາຊິກັບແລ້ວເນາະ ດຽວເຈີກັນຄລິບໜ້າເນາະ. ຄລິບນີ້ກະມີເທົ່ານີ້ເນາະ ເຮົາກະຄືເກົ່າແຫຼະ ສະເຕັບເກົ່າ ເຮົາຍ່າງເລາະແບບຊິວໆ ເຮົາຄົນໃສ່ຊິວນະ. ສະໄຕແບບຄລິບໄຮ້ສາລະ. ເອົ້າ ຊື່ຊ່ອງກະບອກແລ້ວ ອຶດຢາກເຫັນເນາະ ຊິໄປຈິງຈັງກັບແມ່ມັນອີ່ຫຍັງວະ. ສະໄຕແບບໄຮ້ສາລະແຫຼະ ປະມານນີ້ເນາະ. ເຈີກັນຄລິບໜ້າເນາະ Bye, see you, bro. ຝາກແດ່ ຝາກແດ່ ຖ້າຜູ້ໃດບໍ່ມັກກະບໍ່ຕ້ອງກົດຕິດຕາມ ບໍ່ຕ້ອງກົດໄລ. ຖ້າຜູ້ໃດບໍ່ມັກກະບໍ່ຕ້ອງສົນໃຈ ໝໍນີ້ມັນບໍ່ມີຫຍັງເຮັດອີ່ຫຼີຫັ້ນນະ ແບບຈັບກ້ອງມາຫຼິ້ນຕະຫຼອດ ຫ້ອງຮຽນກະບໍ່ມາ ມາກະບໍ່ຮຽນໜັງສື ມີແຕ່ມາໄຖ່ຫຍັງກະບໍ່. ໄປໆ.